ໃນວິດີໂອນີ້ຂ້ອຍຊິມາອະທິບາຍເນາະ, ມັນມີຄຳຖາມໜຶ່ງທີ່ຖາມຂ້ອຍວ່າ ແຕ່ລະຟັງຊັນ ແຕ່ລະບ່ອນເນີ້ຍ ມັນມີຫຍັງແດ່ໃນເຄື່ອງມື TradingView ເນາະ ຫຼືວ່າໃນ XR Trade ເນີ້ຍ ມັນນຳໃຊ້ແນວໃດ ແລ້ວກະເຮົາສາມາດເບິ່ງຢູ່ໃສໄດ້ແດ່ເນາະ, ມັນມີຫຍັງແດ່ທີ່ເຮົານຳໃຊ້ຫຼັກໆເນາະ. ດຽວໃນມື້ນີ້ຂ້ອຍມາສອນໃຫ້ເນາະ. ສະບາຍດີທຸກຄົນເນາະ, ຢູ່ໃນຊ່ອງຂອງ DMN Page ເດີ. ມື້ນີ້ຊິມາອະທິບາຍເຄື່ອງມື ຫຼືວ່າ Tool ນັ້ນເອງເນາະ. ໃນ XR Trade ເນີ້ຍ ມັນກໍຈະເປັນໜ້າຕ່າງຂອງ ຄ້າຍໆຄືຂອງ TradingView ເລີຍເນາະ. ຖ້າໃຜທີ່ນຳໃຊ້ TradingView ເປັນນີ້ ສາມາດເຂົ້າໃຈໄດ້ງ່າຍເນາະ, ແຕ່ຖ້າໃຜບໍ່ເຂົ້າໃຈກໍສາມາດຮັບຊົມໃນວິດີໂອນີ້ໄດ້ເລີຍ. ສຳລັບເຄື່ອງມືເນາະ ມັນຈະມີໂຕນີ້ເນາະ, ນີ້ຝັ່ງຊ້າຍນີ້ທຸກຄົນຈະເຫັນເນາະ. ອັນນີ້ມັນຈະເປັນລູກສອນເນາະ, ລູກສອນເຮົາສາມາດຈິ້ມເນາະ ເລືອກເອົາໄດ້ເນາະ. ອັນນີ້ຈະບໍ່ຄ່ອຍປານໃດເນາະ, ເຮົາຈະບໍ່ຄ່ອຍນຳໃຊ້. ອັນທີສອງນີ້ເນາະ ເຮົາຈະໄດ້ນຳໃຊ້ຫຼາຍກໍຄືການຕີ ຍົກຕົວຢ່າງເປັນແນວຕ້ານເນາະ. ນີ້ເຮົາຈະຕີແນວຕ້ານເນາະ, ເຮົາກໍສາມາດມາເອົາຢູ່ເຄື່ອງມືໂຕນີ້ເນາະ. ປຶບ ປຶບ ນີ້ເຮົາສາມາດຕີເນາະ, ປັບສີຂາວ ສີຟ້າ ສີຫຍັງຕາມໃຈເຮົາໄດ້ເລີຍເນາະ. ແລ້ວກະນີ້ ຖ້າສົມມຸດໃຜທີ່ເປັນສາຍຫຼິ້ນເທຣນລາຍບໍ ເນີ້ຍ ເຮົາກໍສາມາດຕີເນາະ, ນີ້ເທຣນລາຍເນາະ, ຈັ່ງຊີ້ກໍໄດ້ເນາະ. ອັນນີ້ແລ້ວແຕ່ແຕ່ລະຄົນຢາກໃຊ້ເລີຍເນາະ. ນີ້ມີເຄື່ອງມືເນາະ, ແຕ່ວ່າສຳລັບສ່ວນໂຕຂ້ອຍເອງ ຄ່າວໆຈະໃຊ້ປະມານສອງເຄື່ອງມືນີ້ເນາະ. ສຳລັບໂຕເຄື່ອງມືນີ້ເນາະ ເປັນຟີໂບເນາະ, ຟີໂບນັດຊີຫຍັງຕ່າງໆເນາະ. ສ່ວນຫຼາຍບໍ່ຄ່ອຍໄດ້ໃຊ້ ເພາະວ່າເປັນການເທຣດໃນຮູບແບບຂອງອອບຊັນເນາະ. ສ່ວນຫຼາຍຂ້ອຍໃຊ້ການເທຣດແບບອອບຊັນ, ອອບຊັນນີ້ມັນເປັນແບບແທ່ງຕໍ່ແທ່ງ ກໍເລີຍບໍ່ຄ່ອຍໄດ້ໃຊ້ເນາະ. ອັນຕໍ່ໄປເນາະ ເປັນອີໂມຈິເນາະ, ອີໂມຈິນີ້ເຮົາກໍສາມາດເອົາອອກມາ. ສົມມຸດວ່າມັນບໍ່ວິນບໍ ຫົວອີ່ຫຍັງກໍ ອັນນີ້ເນາະ ບໍ່ຄ່ອຍໄດ້ໃຊ້ປານໃດ ແຕ່ວ່າແນະນຳໄວ້ເນາະ ສຳລັບເພື່ອບາງຄົນໄດ້ໃຊ້ໃນງານນັ້ນເອງ. ແລ້ວກະອັນຕໍ່ໄປເນາະ ເຄື່ອງມືທີ່ມັກໃຊ້ເລີຍກໍຄືໂຕນີ້ເນາະ ຖັງຂີ້ເຫຍື້ອ. ເວລາທີ່ເຮົາຕີແລ້ວເນາະ ສົມມຸດອັນນີ້ເນາະ ມັນຮົກເນາະ ມັນຮົກ ມັນລາຍຕາເນາະ ມັນມີຫຼາຍເສັ້ນໂພດ. ສົມມຸດຍົກຕົວຢ່າງເນາະ ເຮົາເອົາອອກມາຫຼາຍໆເສັ້ນ ມັນເບິ່ງແລ້ວລາຍຕາໂພດເນາະ, ມັນລາຍຕາໂພດ. ຫຍັງກະທຶກສີ ເຮົາສາມາດລົບອອກໃນຄັ້ງດຽວເລີຍເນາະ. ກົດຕົວນີ້ປຶບ ເນີ້ຍ ລົບທັງໝົດອອກ ເນີ້ຍເນາະ ມັນກໍຈະຫາຍໄປໝົດເລີຍ. ບັດນີ້ອັນຕໍ່ໄປກໍຈະເປັນເຄື່ອງມືຂອງໂຕອິນດິເຄເຕີເນາະ, ເພື່ອໃຜໃຊ້ງານໂຕໃດນີ້ ເຮົາສາມາດຈິອອກມາໄດ້ເລີຍເນາະ. ມັນກໍຈະມີອິນດິເຄເຕີ ນີ້ ເຮົາກໍເຂົ້າມາຢູ່ທີ່ຟັງຊັນຂອງອິນດິເຄເຕີເນາະ, ແລ້ວກະຕ້ອງການລົບກໍຄືເກົ່າເລີຍເນາະ, ລົບອອກຢູ່ນີ້ເນາະ ຟຶບ ມັນຈະຫາຍໄປເລີຍ. ອັນຕໍ່ມາແມ່ນການຕັ້ງຄ່າເນາະ, ການຕັ້ງຄ່າ ສົມມຸດເຮົາຕ້ອງການປັບແທ່ງທຽນເປັນແທ່ງສີດຳບໍ ນີ້ມັນກໍຈະເປັນສີດຳເນາະ. ອັນນີ້ຂ້ອຍບໍ່ແນະນຳໃຫ້ໄປແກ້ໄຂເນາະ, ໃຊ້ອໍຣິຈິນໍນີ້ແຫຼະເນາະ. ແລ້ວກໍມັນຈະມີອີກໂຕໜຶ່ງເນາະ ກໍຄືອັນໂຕນີ້ ເວລາທີ່ແທ່ງທຽນເນາະ ກັບທາງ ອ້າວ ຈາກເທຣນຂາລົງ ມັນປັບມາເປັນຂາຂຶ້ນ ເຮົາຕ້ອງເບິ່ງກັບຫົວບໍ່? ບໍ່ເນາະ. ນີ້ເຮົາເຂົ້າມານີ້ ແລ້ວກະກົດໂຕນີ້ອອກ ນີ້ ກົດຄ້າງຢູ່ເສັ້ນລາຄານີ້ເນາະ, ກົດຄ້າງຢູ່ເສັ້ນລາຄານີ້ ແລ້ວກະກົດໂຕນີ້ອອກເນາະ ເຫັນບໍ່? ນີ້ ມັນກະຈະກັບມາເປັນຄືເກົ່າເນາະ. ອັນນີ້ເນາະ ເປັນເຄື່ອງມື ແລ້ວກະສິ່ງທີ່ຂ້ອຍໃຊ້ເປັນປະຈຳເນາະ. ສຳລັບຄົນອື່ນໆເດ ນຳໃຊ້ໂຕໃດເປັນປົກກະຕິເນາະ ມີແຕ່ອັນຄອມເມັນມາໃຫ້ເບິ່ງໃນໃຕ້ວິດີໂອນີ້ແດ່ເດີ. ແລ້ວກະໃຜເຫັນວ່າຄລິບວິດີໂອນີ້ມັນເປັນປະໂຫຍດເນາະ ຢ່າລືມກົດໄລ ກົດແຊ ແລ້ວກະກົດຕິດຕາມເດີ. ເຈີກັນໃໝ່ໃນວິດີໂອໜ້າ ດຽວຊິມາສອນເທັກນິກດີໆໃຫ້ອີກ.